ຮາຍຟອງມຸ່ງສູ່ການກາຍເປັນນະຄອນດົນຕີຂອງສາທາລະນະລັດສັງຄົມນິຍົມຫວຽດນາມ. ໃນປັດຈຸບັນມີຫຼາຍແຂວງ ແລະ ນະຄອນຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເລືອກໃຊ້ວັດທະນະທຳເປັນພະລັງອ່ອນເພື່ອກຳນົດຕົວຕົນ ແລະ ສ້າງຍີ່ຫໍ້ໃຫ້ເມືອງ. ເມື່ອບໍ່ດົນມານີ້, ນະຄອນຮາຍຟອງໄດ້ກາຍເປັນຕົວແບບໜຶ່ງທີ່ໂດດເດັ່ນ, ເຊິ່ງເຄີຍເປັນທີ່ຮູ້ຈັກກັນມາແຕ່ດົນນານແລ້ວ ໃນນາມເປັນເມືອງອຸດສາຫະກຳ ແລະ ທ່າເຮືອທະເລທີ່ຄຶກຄື້ນ. ພ້ອມກັນນັ້ນ, ຮາຍຟອງຍັງເປັນດິນແດນທີ່ລ້ຽງດູກະວີ ແລະ ດົນຕີ, ພ້ອມທັງສ້າງສັນສິນລະປິນທີ່ມີຊື່ສຽງຫຼາຍຄົນຕື່ມອີກ. ໂດຍອີງໃສ່ທ່າແຮງດັ່ງກ່າວນີ້, ທ້ອງຖິ່ນໄດ້ເປີດໂຄງການກໍ່ສ້າງຮາຍຟອງໃຫ້ກາຍເປັນນະຄອນດົນຕີ ດ້ວຍຄວາມມຸ່ງໝາຍໃຫ້ດົນຕີກາຍເປັນສາຍທາງຂອງວັດທະນະທຳປະຈຳວັນ, ຊ່ວຍກຳນົດອັດຕະລັກ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ. ໃນກະແສປະຕິວັດດົນຕີ ໄດ້ມີນັກປະພັນເພງຫຼາຍຄົນເລືອກເອົາຮາຍຟອງເປັນບ່ອນຝາກອາລົມ, ນັບແຕ່ດົນຕີຄລາສສິກໄປຈົນເຖິງດົນຕີຮ່ວມສະໄໝ, ຈາກດົນຕີພື້ນເມືອງຫາດົນຕີທັນສະໄໝ. ແຫຼ່ງພະລັງເຫຼົ່ານີ້ໄດ້ກາຍເປັນພື້ນຖານສຳຄັນໃຫ້ຮາຍຟອງກຳນົດເປົ້າໝາຍສ້າງນະຄອນດົນຕີ, ບໍ່ແມ່ນເພື່ອທຽບກັບສະຖານທີ່ອື່ນ, ແຕ່ເພື່ອຕອບສະໜອງການພັດທະນາໃນຍຸກໃໝ່. ທ່ານນາງ ເຈີນ ທີ ຮວງມາຍ ຜູ້ອຳນວຍການກົມວັດທະນະທຳ, ກິລາ ແລະ ທ່ອງທ່ຽວຮາຍຟອງ ກ່າວວ່າ, ການສ້າງໂອກາດໃຫ້ປະຊາຊົນ ແລະ ນັກທ່ອງທ່ຽວໄດ້ເຂົ້າຮ່ວມ ແລະ ມ່ວນຊື່ນກັບກິດຈະກຳດົນຕີ ເປັນການສ້າງໃຫ້ທຸກຊັ້ນຊົນສາມາດເຂົ້າເຖິງສິລະປະໄດ້. ສາດສະດາຈານ ບູສຮອຍເຊິນ ກ່າວວ່າ, ນີ້ເປັນບາດກ້າວທີ່ກ້າຫານ, ແຕ່ມີສະເພາະກັບຮາຍຟອງ, ເນື່ອງຈາກທີ່ນີ້ເປັນປະຕູຮັບວັດທະນະທຳຕາເວັນຕົກເຂົ້າສູ່ຫວຽດນາມ. ອີງຕາມຄຳເຫັນຂອງຜູ້ຊ່ຽວຊານຫຼາຍຄົນໄດ້ໃຫ້ຮູ້ວ່າ, ເພື່ອເຮັດໃຫ້ເປົ້າໝາຍນີ້ເກີດດອກອອກຜົນຢ່າງແທ້ຈິງ, ຮາຍຟອງຕ້ອງໄດ້ເນັ້ນຫຼາຍມາດຕະການ, ນັບແຕ່ການອອກນະໂຍບາຍ ແລະ ແກ້ໄຂອຸປະສັກ ໄປຈົນເຖິງການສ້າງກິດຈະກຳດົນຕີເອກະລັກ, ເຊື່ອມໂຍງການທ່ອງທ່ຽວ ແລະ ການລົງທຶນ. ຮອງສາດສະດາຈານ ດຣ. ດັງ ທິ ເຟິງແອງ ມະຫາວິທະຍາໄລວິທະຍາສາດສັງຄົມ ແລະ ມະນຸດສາດ ມະຫາວິທະຍາໄລແຫ່ງຊາດຮາໂນ້ຍ ໄດ້ກ່າວວ່າ, ບໍ່ມີຂີດຈຳກັດສຳລັບເມືອງໃນການເຂົ້າຮ່ວມເຄືອຂ່າຍສ້າງສັນ, ແຕ່ຮາຍຟອງຍັງບໍ່ທັນເປັນຈຸດໝາຍປາຍທາງຂອງກິດຈະກຳວັດທະນະທຳຂະໜາດໃຫຍ່ ແລະ ເມື່ອບໍ່ດົນມານີ້ ໂຮງລະຄອນສະໄໝໃໝ່ ຮາວເຟືອງ ສາມາດບັນຈຸຜູ້ຊົມໄດ້ຫຼາຍກວ່າ 1,500 ທີ່ນັ່ງ, ໄດ້ຮັບການເປີດໃຊ້ ແລະ ຖືກຄາດຫວັງວ່າເປັນຫົວໃຈດົນຕີຂອງເມືອງທ່າເຮືອ ແລະ ເປັນຈຸດຫັນສຳຄັນຂອງການສ້າງຮາຍຟອງໃຫ້ກາຍເປັນນະຄອນດົນຕີອີກດ້ວຍ.